ສູ່ພິທີແລ້ວພີ່ນ້ອງ ຕອນແລງໆ ຕອນນີ້ປະມານ 4 ໂມງແລງ. ແຕ່ບໍ່ກ່ຽວ ຂໍຄົນລະຢ່າ ຂໍຄົນຢ່ານອນ ບໍ່ກ່ຽວແລ້ວ ດຽວມາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ຫະໂຕ ສຳມາສຳພຸດທັດສະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິ ພຸດທັງສະລະນັງຄັດສາມິ ທຸຕິຍຳປິ ທຳມັງຄັດສາມິ ທຸຕິຍຳປິ ສັງຄັງສະລະນັງຄັດສາມິ ຕະຕິຍຳປິ ພຸດທັງສະລະນັງຄັດສາມິ ຕະຕິຍຳປິ ທຳມັງສະລະນັງຄັດສາມິ ຕະຕິຍຳປິ ນັງຄັດສາມິ ສັບພຸເທ ອັດຖາວິສັນຈະ ທະວາທະສັນຈະ ສະຫັດສະເກ ປັນຈະສະທະສະຫັດສັນນິ ນະມາມິ ສິລະສາ ອະຫັງ ເຕສັງ ກັມມັນຈະ ອາຕາເຣນະ ນະມາມິຫັງ ນະມະກາລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ອັນຕະລາຍາປິ ວິນັດສັນຕຸ ອະເສສະໂຕ ສັບພຸເທ ປັນຈະ ຈະສະ ຈະຕຸວິສາເກ ສັນຈະ ຈະທະສະຫັດສັນນິ ນະມາມິ ສິລະສາ ອະຫັງ ເຕສັງ ກັມມັນຈະ ສັງຄັນຈະ ມິຫັງ ນະມະກາລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ອັນຕະລາຍາປິ ວິນັດສັນຕຸ ອະເສສະໂຕ ສັບພຸເທ ນະອຸດຕະລະ ເກ ອັດຖະ ຈັດຕາລິສະ ສະຫັດສະເກ ວິສາຕິສະທະສະຫັດສັນນິ ນະມາມິ ສິລະສາ ອະຫັງ ເຕສັງ ກັມມັນຈະ ສັງຄັນ ເຣນະ ນະມາມິຫັງ ນະມະກາລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ອັນຕະລາຍາປິ ວິນັດສັນຕຸ ອະເສສະ ນະໂມ ອະຣະຫະໂຕ ສຳມາສຳພຸດທັດສະ ມະເຫສິໂນ ນະໂມ ອຸດຕະມະທຳມັດສະ ສະວາກຂາຕະເຕວະເຕນິທະ ນະໂມ ມະສັງຄັດສະປິ ວິສຸທາພິລະສິດທິໂນ ນະໂມ ໂອມະນະຣັດທັດສະ ຣັດຕະນະຕະຍະສະ ທຸກຂັງ ນະໂມ ມະຫິຕັດສະ ສັດທະວັດຖຸຕະຍະສະປິ ນະໂມກາລະປະພາເວນະ ວິກະສັນຕຸ ອຸປັດທະວາ ນະໂມການຸພາເວນະ ສຸວັດທິໂຫນຕຸ ສັບພະທາ ນະໂມກາລະເຕເສນະ ວິທິມິໂຫມິຕິ ສະວະທຳມັດສະວະນະກາໂລ ອະຍັງ ພະທັນຕາ ນະໂມຕັດສະ ຫະໂຕ ສຳມາສຳພຸດທັດສະ ທຳມະສະວະນະກາໂລ ອະຍັງ ພະທັນຕາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ທຳມະສະວະນະກາ ພະທັນຕາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຣັດສະໂຕ ວະ ຈຸລະໂຕ ວະ ມະນຸດສະໂຕ ວະ ອະມະນຸດສະໂຕ ປິໂຕ ວະ ອຸທະກະໂຕ ວະ ຕິສະຈະໂຕ ວະ ການຸກະໂຕ ວະ ກັນນະກະໂຕ ວະ ນະຄັນຕະໂຕ ວະ ສັນນະປະທະໂລກະໂຕ ວະ ສຳພັນໂນ ອິຕິປິໂສ ພະຄະວາ ພຸດໂທ ສັບພັນຍຸຕາຍາໂນ ອະນັນຕາທິຄຸນາ ສຳມານາໂຕ ໂຕ ພະຄະວາ ອິຕິປິໂສ ພະຄະວາ ວັດຕະໂຕ ພະຄະວາ ພະຄະວາ ຕັງສະລະນັງ ຄັດສາມິ ພະຄະວັນຕັງ ສິລະສາ ນະມັດສາມິ ອຸເປກຂາ ບາລະມີ ສຳພັນໂນ ອິຕິປິໂສ ພະຄະວາ ເກີດມາກໍບໍ່ເຄີຍເຫັນຈັກເທື່ອເດ້ພີ່ນ້ອງ ເພາະເຮົາບໍ່ເຄີຍເຂົ້າ ບໍ່ເຄີຍມາເບິ່ງເພິ່ນເຮັດພິທີຈັກເທື່ອ. ປີນີ້ໄດ້ມານັ່ງເບິ່ງ ເພິ່ນເຮັດຈັ່ງຊີ້ເນາະພີ່ນ້ອງ ຈູດຜາຍທີ່ເຮົາວ່າມາແຕ່ລະເຮືອນນັ້ນແຫຼະ. ແມ່ໃຫຍ່ພັນນະ ໂຕຂອງ ມາໂຕຂອງມັນເອີ ໃນເມື່ອນັ້ນ ເມື່ອໃດທ່ານກໍມາເຫັນຂອງເລື່ອງມີຫ້າປະການ ບັງເກີດມີແກ່ຕົນ ຄືວ່າ ຜ້າທີ່ເຄື່ອງຊົງກໍໝົ່ນໝອງເຄື່ອງໜຶ່ງ ດອກໄມ້ທິບກໍເປັນອັນຫ່ຽວແຫ້ງເສຍ ເຊິ່ງເຫື່ອ ແລະ ໄຄໃນເນື້ອຕົນກໍໄຫຼອອກ ເຊິ່ງທີ່ຢູ່ທີ່ນອນກໍເປັນອັນຮ້ອນຍິ່ງ ໜັກໜາຄັນທະລົງ ຖ້າຈະໄປເຂົ້າກໍຍິ່ງຮ້ອນກະວົນກະວາຍເບິ່ງ ເມື່ອບຸບພະນິມິດອັນຫ້າປະການນີ້ປາກົດເກີດມີແກ່ເທວະບຸດ ຫຼື ເທວະດາອົງໃດ ເທວະບຸດ ຫຼືວ່າເທວະດາອົງນັ້ນກໍຈະຕ້ອງຈຸຕິຈາກສະຫວັນນະເທວະໂລກ ໂດຍພຽງແຄ່ຕ້ອງສົງໄສຄວນວ່າ ອຸປະຈາທິກະເທວະບຸດໄດ້ຮູ້ເຫດດັ່ງນັ້ນແລ້ວກໍບໍ່ຢາກໄປສະເຫວີຍຜົນກຳອັນຊົ່ວຮ້າຍ ຈຶ່ງເຂົ້າໄປສຳນັກຂອງພະຍາວິໄວ ແລ້ວກໍນັ່ງຢູ່ທີ່ສົມຄວນແມ່ນບ່ອນ ຈຶ່ງຂາບທູນເຫດຮ້າຍຕ່າງໆໃຫ້ຮູ້ແລ້ວ ກໍເຂົ້າສູ່ຊ່ວງ ຢູ່ຫ້ອງການບ້ານ ຂ້າງເຮືອນດາວເລີຍພີ່ນ້ອງ. ໜ້າບ້ານພໍ່ໃຫຍ່ທອນກໍມີແຕ່ຕົ້ນໄມ້. ຄຳຂອງສຸປະຕິທິພະເທວະບຸດນັ້ນແລ້ວ ຈຶ່ງກ່າວວ່າ ຂຶ້ນຊື່ວ່າຄວາມຕາຍແລ້ວເຖິງ ເຮົາຜູ້ເປັນໃຫຍ່ໃນສະຫວັນ ຕອນເຊົ້າກໍຊິມີພິທີຕັກເຂົ້າບາດ ຖວາຍທານ ແລ້ວກະອີ່ຫຍັງ ເຂົາເຈົ້າກໍຈະເອົາຜ້າມົງຄຸນນະໄປເລາະຮອບບ້ານພີ່ນ້ອງ ເລາະອ້ອມໄວ້ຮອບບ້ານ ແລ້ວກະຊິເອົາຫີນ ເອົາຊາຍໄປຫວ່ານແຕ່ລະຫຼັງຄາເຮືອນ ຊາວບ້ານເຮົາກໍຊິຊ່ອຍກັນ ແລ້ວກໍເອົາຜ້າມົງຄຸນນະໄປອ້ອມບ້ານເຮົາໄວ້ ເລາະຮອບບ້ານເລີຍພີ່ນ້ອງ ມື້ອື່ນເຊົ້າ ຫຼັງຈາກຕັກບາດແລ້ວ. ແລະເຂົ້າໃນລິງລະຊາບ ຖ້າທ່ານຢາກຈະລະງັບໂພຍໄພອົດຕາຍ ແລະກໍຈົ່ງຈັດແຈງແຕ່ງເຄື່ອງກິລິຍາບູຊາ ມີດອກໄມ້ທູບທຽນເປັນຕົ້ນ ເຮົາຈະພາໄປເຝົ້າພະພຸດທະເຈົ້າ ເພື່ອຈະໄດ້ທູນຖາມ.